ບາຍດີອ້າຍນ້ອງຜູ້ຕິດຕາມທັງຫຼາຍ FC ຜູ້ຕິດຕາມເກົ່າ ແລະ ຜູ້ຕິດຕາມໃໝ່. ມື້ນີ້ຊິມາຣີວິວປືນນີ້ ປືນລູກອັດ ຫຼືວ່າປືນລູກແມັກນີ້ ລູກເຮັດປະມານແບບນີ້. ເຮົາຊິມາ ລູກຍິງແລ້ວ ຊິມາຕັ້ງເອົາປອກກະຊອກອອກ. 1.6 ທາງອອກແລ້ວຊິລອງຍັດໃຫ້ເບິ່ງເນາະ. ລູກກໍປະມານນີ້ເດີ ລູກແມັກ ແມ່ນວ່າລູກຕົວບໍ່ທັນໄດ້ຍິງກໍປະມານນີ້. ອັນນີ້ຊິມາຕຳໃຫ້ເບິ່ງ ຊິມາຍັດ. ຟອຍກະຍ້ອງໝາກພ້າວເຮົານີ້ແຫຼະ ບ້ານໆ. ໂອ້ ນົກກາຍມາ. ສຳລັບອ້າຍນ້ອງທີ່ໄລ່ໄປແລ້ວ ບໍ່ຍິງບໍ່ຕອບ ບໍ່ໄດ້ຜົນ ຍັດແໜ້ນໆເດີ ຍັດແໜ້ນໆ. ແລ້ວກໍໃສ່ມ້ວນໄປປົກກະຕິເລີຍ. ເອົ້າ ວ່າຊິບໍ່ແໜ້ນ ແໜ້ນຄືເກົ່າ. ໂຕນີ້ຍັດບໍ່ແໜ້ນ ນີ້ຍັດແໜ້ນ. ເຈາະຄືເກົ່າວ່າຈັ່ງເນາະ ແຕ່ບໍ່ແໜ້ນຊິຍິງກ່ອນ. ເອົາ ງອມເດີ ດຸໄກ. ໂອເຄເນາະ. ໂອເຄ ດຽວຊິໄປລອງໃຫ້ເບິ່ງ. ນີ້ຕົ້ນໄມ້ຕົວຊິຍິງກະນີ້ເນາະ. ດຽວຊິເຮັດສູນເຮັດເປົ້າກ່ອນ. ນີ້ເນາະ. ດຽວຫາບ່ອນຕັ້ງກ້ອງ. ເຄ. ດອກເລະໄປຂວາໜ້ອຍໜຶ່ງ. ເອົານີ້ ດຽວຊິລອງອີກບາດໜຶ່ງ. ເອົາໃໝ່ເດີ ຍິງໃໝ່ ຕັ້ງກ້ອງໄວ້ກ່ອນ. ສະຫຼຸບແລ້ວຕຳບໍ່ແໜ້ນ ບໍ່ໄດ້ກິນ ຕ້ອງຕຳແໜ້ນໆ. ໂອເຄ ມາເລີ່ມກັນໃໝ່ ລອງຍິງ ຫົວຍິງຢູ່ເນາະ. ໂອເຄ ຊິຕັ້ງກ້ອງໄວ້ນີ້ ໃຫ້ມານີ້ ສາມບາດຊ້ອນ ແລ້ວກໍເມືອ ຫາຍິງນົກກໍບໍ່ໝານ. ນ້ຳຖ້ວມ. ໂອເຄເນາະ ເບິ່ງນຳກັນ. ວ້າຍ ເບິ່ງນຳກັນອ້າຍນ້ອງເອີຍ ມັນເປັນຈັ່ງໃດ ສາເຫດມັນຄືຕຸກໄປທົ່ວທີບ ມີວິທີແກ້ແບບໃດບອກແດ່ເດີ ຂອບໃຈ.